ທາງແມ່ເພິ່ນອຸ່ນປີ້ງໄກ່ໃຫ້ຄັກຊ້ຳບາດນີ້ ໂອ້ຍເນາະ. ແມ່ນາງກະໂຕກບິນໄມ່ເອົານະ. ເອົາ ມາແລ້ວພີ່ນ້ອງເນາະ. ບ້ານເຈົ້າບັກແຕງເອີ້ນແນວໃດນ້ອງ? ໄກ່. ຮະ? ໄກ່. ອາໄກ່ເດີ. ໄກ່. ເອົາເຮີ້ຍ ແຈ່ວນີ້. ເອົາ ນີ້ກະໃສ່ເດ້ ສຽງຕຳຕຶ້ມຕຳຕຶ້ມຕຳຢູ່ເນາະ. ໂອ້ ຕຳບັກແຕງບໍ່ນ້ອງ? ໂດຍ. ພໍ້ພາເຂົ້າອີກແລ້ວພີ່ນ້ອງເນາະ. ເອົ້າ ມື້ໃດກໍພໍ້ແຕ່ພາເຂົ້າເນາະ ຍາມຄ່ຳແລງເດີພີ່ນ້ອງເດີເນາະ. ສາມກົກສາມເຂີຍພາກັນມາຮອດຈອດເຖິງເຊໂປນເປັນທີ່ຮຽບຮ້ອຍເນາະ. ຖາມສຸກສຸກດິບກັນເລັກນ້ອຍເນາະ. ມື້ອື່ນຈຶ່ງຊິພາກັນເລີ່ມວຽກເລີ່ມງານ. ເອົ້າ ມື້ນີ້ພາມາເບິ່ງນ້ອງຫົວເຮັດຢູ່ເຮັດກິນເນາະ ເປັນແມ່ສີເຮືອນວ່າຊັ້ນຊະເນາະ. ຕົ້ມຫຍັງຫັ້ນນະນ້ອງຫົວ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້ ອາບັງເນາະ. ໂດຍ. ຖ້າວ່າອາບັງຕົ້ມໜໍ່ໄມ້ນີ້ ຖ້າເອີ້ນແນວໃດຕົ້ມນີ້? ເອິບອາບັງ. ເອິບອາບັງ. ເດີເນາະ. ເອົ້າ ກ່ອນອື່ນເດີ ກັບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເດີພີ່ນ້ອງເດີເນາະ. ເອົ້າ ມາເບິ່ງທາງນ້ອງຫົວເພິ່ນເຮັດກັບເຂົ້າຈັກໜ້ອຍກ່ອນເນາະ. ໄດ້ເດ້ເນາະ ຝີໄມ້ລາຍມືໃນການເຮັດຢູ່ເຮັດກິນ. ໝົກໜໍ່ໄມ້ມື້ນັ້ນກໍແຊບຂະໜາດພີ່ນ້ອງເນາະ. ເອົາ ຈັກໝາກແລ້ວອັນນີ້? ສາມໝາກໂຕນີ້. ທາງຕູ້ແມ່ເພິ່ນພຸ້ນ. ໂອ້ຍ ບໍ່ໄດ້ເຫັນກີ້ນີ້ເນາະ ນັ່ງງຽບໆ. ສະບາຍດີເດີແມ່ເດີ. ໂດຍ ສະບາຍດີ. ໂດຍ ໂດຍເນາະ. ເມື່ອຍ ໄປຮູດເຂົ້າມາແຕ່ໄຮ່ມື້ນີ້ເນາະ. ເນາະ ໄດ້ເຂົ້າ ເມືອຫັ້ນບໍ່ໄດ້ຢູ່ເຮືອນ ໄດ້ຫົວກັບເຮົາ. ໂດຍ ໄດ້ຈັກກະສອບກໍນ້ອງຫົວເຈົ້າວ່ານະ? ຫົກສອບ. ຫົກສອບແມ່ນແລ້ວເບິດແລ້ວແມ່ນບໍ່? ໂດຍ. ສີນີ້ກໍຍັງຊິໄດ້ຢູ່ປະມານສາມສອບພີ່ນ້ອງເນາະ. ສາມສອບເຂົ້າສານ ສອງສອບເຄິ່ງ ເກືອບສາມສອບຫັ້ນແຫຼະພີ່ນ້ອງເນາະ. ພາກັນຊື້ມາແຕ່ເຊໂປນພຸ້ນພີ່ນ້ອງເນາະ ໝາກແຕງກໍໄດ້ ກັບທາງບ່າວບຸນກັບທາງລຸງ. ຮອບນີ້ທາງບ່າວບຸນເພິ່ນໄດ້ປີ້ງໄກ່ເຊໂນມາຝາກນ້ອງຫົວ. ເຄີຍກິນຢູ່ບໍ່ນ້ອງປີ້ງໄກ່ເຊໂນ? ເຄີຍຢູ່ເທື່ອໜຶ່ງ ລຸງເຮີມຊື້. ອໍ ລຸງເຮີມຊື້ມາຢ້ຽມມາຝາກ. ແຊບບໍ່? ແຊບ. ຄືກັນບໍ່ກັບປີ້ງໄກ່ເຊໂປນເນາະ? ບໍ່ຄື ບໍ່ຄືເນາະ ລົດຊາດຄົນລະແບບເລີຍ. ເອົາເນາະ ເຄື່ອງຕຳມື້ນີ້ຊື້ເຂົ້າມາຄົບເລີຍພີ່ນ້ອງເນາະ ຊື້ມາຢູ່ແຕ່ພຸ້ນ ເມືອງເຊໂປນເລີຍ. ຫາກະຕົ້ມບໍ່ນ້ອງ ຫຼືວ່າຕົ້ມແຕ່ດົນແລ້ວ? ຫາກະຕົ້ມ. ໜໍ່ໄມ້ ໄປຫາມື້ເຊົ້ານະ ຫຼືວ່າຊື້ເອົາ? ຫາຕອນສວຍ. ອໍ ມາແຕ່ໄຮ່ ມາແຕ່ໄຮ່ແລ້ວກໍໄປຫາໜໍ່ໄມ້ເພີ່ມອີກ. ຮູ້ຢູ່ບໍ່ວ່າທາງຊຸມອ້າຍຊິມາມື້ນີ້? ບໍ່ໄດ້ຮູ້ເນາະ. ທາງຊຸມເຮົາກໍບໍ່ໄດ້ແຈ້ງນ້ອງແຈ້ງນຸ່ງເພິ່ນໃດພີ່ນ້ອງເນາະ. ເວົ້າມາແລ້ວກໍຢຽບອາດລາດໂລດເນາະ. ລົດຊາດຝີມືຊິອອກມາເປັນແນວໃດເດ້ພີ່ນ້ອງເນາະ ລຸ້ນເບິ່ງນຳກັນເນາະ. ທາງບ່າວໄລກັບທາງອາຈານລາວເພິ່ນກໍມາແລ້ວແຫຼະພີ່ນ້ອງເນາະ ຢູ່ລຸ່ມພຸ້ນເນາະ. ເອົ້າ ຍວກຫຼ້າຍວກ. ເອີບ ເອີບ ເທົ່າເນາະ ໃສ່ເບິດແລ້ວບໍ່ ພິກ ປາແດກ? ຮອບນັ້ນນ້ອງເພິ່ນວ່າເຮົາຊິບໍ່ພາກັນກິນປາແດກເລີຍເນາະ ແຮງມັກປາແດກນີ້ເນາະ. ຕອນແລກວ່າຊິຊື້ໝາກຖົ່ວມາໃຫ້ຈະຕຳ ທາງບ່າວບຸນທາງລຸງເພິ່ນ ຖົ່ວບໍ່ມີເດ້ ມີແຕ່ແຕງ ກໍເລີຍເອົາແຕງນີ້ແຫຼະ. ເປັນຕາກິນຢູ່. ໄດ້ແລ້ວເນາະ ເນາະ. ຊີມ. ອ້າຍຊີມບໍ່? ແບບນີ້ເນາະ. ຈັ່ງໃດ ຈາງບໍ່ນີ້? ຈາງ ປາແດກອີກກໍໄດ້ນ້ອງ. ໃສ່ປາແດກ. ນັ້ນ. ບໍ່ໃສ່ຫຼາຍ. ເອີບ ພໍບໍ່? ໂດຍ ເອົາເນາະ ແຕ່ວ່າບ່າວເຜິ້ງກິນເຄັມກໍບໍ່ຈັກ ໜ້າຊິຄືກັນຫັ້ນແຫຼະ ບ່າວເຜິ້ງເຮັດ ເພາະວ່າໝາກແຕງມັນຊິຈາງຢູ່ເດ້ພີ່ນ້ອງ ມັນຈືດ ເພາະມັນເປັນນ້ຳຫຼາຍເນາະນ້ອງເນາະ. ເອົາຕາມສູດນ້ອງໂລດນ້ອງເອີຍ ເຮັດບາດ. ຍໍເຂົ້າຈັກພາແລ້ວມື້ນີ້? ເນາະ ແຕ່ເກົ່ານ້ອງເພິ່ນຍໍພາເຂົ້ານີ້ ກະໂຕກ ຄັນກະໂຕກເວົ້າໄດ້ນີ້ກະ ອັນ ພໍແລ້ວແຫຼະ. ນ້ອງລອງຊິມເບິ່ງ ອຶບ ອາຫູຍ ແຊບ. ຈາງຫຍັງ? ຮະ? ຈາງຫຍັງ? ຈາງຫຍັງ? ແນວໃດເຈົ້າວ່າແຊບກະແຊບແລ້ວເນາະ ເອົາຕາມນ້ອງເດ້ນີ້ເນາະ. ມັນມີຢຳເກືອເບິ່ງເນາະ ຈາງເກືອ ຈາງເກືອ ຈາງເກືອເອົານ້ຳປາໃສ່. ອໍ ຈາງເກືອນີ້ຄືແບບວ່າ ຈັ່ງໃດພີ່ນ້ອງ ຈາງເກືອ ອໍ ຄືບໍ່ພໍເກືອນະ. ຮຶບ ອ່ະ ໃສ່ໜ້ອຍ ໃສ່ໜ້ອຍ ໃສ່ຫຼາຍ ໃສ່ຫຼາຍໜ້ອຍເນາະ ແລ້ວແຕ່ຜູ້ມັກເດີເນາະ ບໍ່ວ່າກັນ. ຍາມມື້ແລງຄືຄືນເນາະ ເດັກນ້ອຍຫຼາຍຢູ່ບ້ານເພິ່ນ. ໝາກເລັ່ນ ບ້ານເຈົ້າເອີ້ນຫຍັງກໍ ໝາກເລັ່ນຄືກັນບໍ່? ແມ່ນ. ເຍາະແຈ້ງນີ້ແມ່ນໝາກນາວ. ແມ່ນ. ເປັນໃດ? ແອມ ເອົາຕາມນ້ອງໂລດນະ ອ້າຍວ່າບາດນີ້ເນາະ ຢາກ ຈັ່ງວ່າຢາກກິນສີມືນ້ອງ ໃຫ້ນ້ອງເຮັດໂລດ ແນວໃດ? ຊີມເບິ່ງ. ເອົາແລ້ວ ໃຫ້ອ້າຍຊີມອີກແລ້ວ. ໃສ່ເບິ່ງພີ່ນ້ອງ ຂໍອະນຸຍາດຊີມກ່ອນເດີ ບາດໜຶ່ງເດີ. ຮຶບ ໃສ່ລະ. ພໍໄດ້ຢູ່ບໍ່? ໄດ້ ໄດ້ ໄດ້. ໂອ້ ແອມ ແອມ ແອມເດີ. ບໍ່ແຊບກໍວ່າບໍ່ແຊບເດີ. ແຊບເວີຍ ຊ່ຳນີ້ແຫຼະເນາະ. ຄຳເຂົ້າໃຫຍ່ບ່າຍບາດ. ເອົາ ທາງແມ່ເພິ່ນກໍເຕີມເຊື້ອເພີງເຂົ້າໄປອີກພີ່ນ້ອງເນາະ ຕົ້ມໜໍ່ໄມ້ຊັ້ນຊະ. ທາງນີ້ຊິບໍ່ຂາດໜໍ່ໄມ້ເດີພີ່ນ້ອງເດີ ບໍ່ຂາດອາບັງ ອົບອາບັງເນາະ ຕົ້ມນີ້ອົບອາບັງເນາະນ້ອງເນາະ. ເນາະ ເຫັນແລ້ວກະເປຍປາກນ້ຳລາຍໄຫຼນຳພີ່ນ້ອງເນາະ. ມື້ນີ້ອ້າຍກະຈັດມາແລ້ວໄດ໋ ອັນຍົກໜຶ່ງ. ຮະ ອັນໃດບາດນີ້? ອໍ ອຸ່ນກ່ອນເພິ່ນວ່າ ກະເຕົາຮ້ອນ ກະເຕົານີ້ຄືຮ້ອນພີ່ນ້ອງເນາະ. ຖ້າວ່າກະເຕົາລຶນີ້ຄືຮ້ອນຫຼາຍເນາະ ຖ້າວ່າສະແງດນີ້ແມ່ນໜາວ ສະແງດ ສະແງດ ປ່ອຍລຳປ່ອຍເລີເພິ່ນວ່າເດ້ເນາະ. ພໍໄດ້ຢູ່ ບ່າວເຜິ້ງກໍໄດ້ໜ້ອຍໜຶ່ງວ່າຊັ້ນຊະເນາະ. ໂອ້ ມາຢູ່ອັນເຊໂປນ ໂອ້ ຈັບພົດກ້ອນໄຟບໍ່ນັ້ນ ວາງໄດ້ໄໝ? ກ້ອນດິນ ທາງບ່າວເຜິ້ງຕົກໃຈ. ມາຢູ່ເຊໂປນນີ້ແຕ່ໜ້າໜາວພຸ້ນໃດ໋ພີ່ນ້ອງເນາະ ຊິກັບມາໜາວອີກແລ້ວນີ້ ຊິຮອບປີແລ້ວນີ້. ທາງແມ່ເພິ່ນອຸ່ນປີ້ງໄກ່ໃຫ້ຄັກຊ້ຳບາດນີ້ ໂອ້ຍເນາະ. ທາງບ່າວບຸນເພິ່ນມາແຈ້ງຫຍັງເຈົ້າຢູ່ບໍ່? ເພິ່ນແຈ້ງຫຍັງເພີ່ມເຕີມຢູ່ບໍ່ ທາງບ່າວບຸນສາລະວັນ? ຮະ ຍັງບໍ່ມີເພີ່ມເນາະ. ເອົ້າ ໂອ້ຍ ມັນຊິບໍ່ອັນສະຫຼຸຍລົງນີ້ບໍ່ນີ້? ບໍ່ໄດ້ມີອັນນັ້ນເດ້ພີ່ນ້ອງ ບໍ່ໄດ້ມີໄມ້ໃດຂ້າງລຸ່ມນີ້ເນາະ. ໄມ້ກໍເປັນໄມ້ຢາງໂບງບໍ່ນ້ອງ? ນີ້ເດ້ ໄມ້ຢາງໂບງບໍ່? ໄມ້ວິກບໍ່? ເອົາ ຈັ່ງຊີ້ແຫຼະພີ່ນ້ອງເນາະ ບ້ານເພິ່ນບໍ່ມີອັນຫ້ອງຄົວເນາະ ເຮົາກໍຊິເຮັດໄປຕາມພື້ນບ້ານພື້ນເຮືອນຈັ່ງຊີ້ແຫຼະເນາະ ກໍບໍ່ວ່າກັນເນາະ. ສ່ຳນີ້ແຫຼະ ສ່ຳການເປັນຢູ່ຂອງຊາວບ້ານເພິ່ນວ່າຊັ້ນຊະເນາະ. ມື້ເວັນນີ້ພາກັນກິນເຂົ້າກັບຫຍັງນ້ອງລະ? ມື້ເວັນນີ້ພາກັນກິນເຂົ້າກັບຫຍັງ? ກິນກັບຜັກ ກິນກັບຜັກ ໄປໄຮ່ເນາະ. ອໍ ໄປໄຮ່ເລີຍ. ຈັກມື້ ຈັກມື້ອັນຮູດເຂົ້ານີ້? ມື້ດຽວ ມື້ດຽວກໍແລ້ວ. ອໍ ຮູດມື້ວານນີ້ກັບມື້ນີ້ກໍແລ້ວ. ມື້ນີ້ຫົນເຂົ້າແລ້ວແຕ່ມື້ວານ. ອໍ ຮູດເຂົ້າແລ້ວມື້ວານນີ້ ແຕ່ວ່າມື້ນີ້ໄປຂົນເນາະ. ໂດຍ ຊານລົງນີ້ ໂອ້ ພີ່ນ້ອງເນາະ ໄມ່ຕ້ອງເວົ້າເດ້ ສັ່ນໆ ເບິ່ງ ຕຸ້ຍລົງນີ້ນີ້ ປາດໂທ້ ກອງກັນອອບຍອບຢູ່ລຸ່ມແລ້ວ ຂ້ອຍກັບນ້ອງຫົວເນາະ. ຢ້ານນີ້ຂ້ອຍ ຢ້ານຊານລາວຫັກ ຢ່າໄປໂທດໄປໜີ້ລາວອີກແລ້ວນີ້ເນາະ. ນ້ຳນີ້ໄປເອົາມາແຕ່ໃສກໍນ້ອງ? ນ້ຳໃນກະຕຸກນີ້ ເອົາມາແຕ່ຫ້ວຍບໍ່ນ້ຳ? ຂໍນຳນ້າບ່າວ. ອໍ ຂໍນຳນ້າບ່າວເພິ່ນເນາະ ເພາະວ່າຊ່ວງນີ້ນ້ຳໄຫຼແຮງ ແລ້ວກໍເປັນອັນນ້ຳສີນ້ຳຕານເດີພີ່ນ້ອງເດີເນາະ. ຊິເປັນນ້ຳສີແບບນັ້ນແຫຼະເນາະ. ເພາະວ່າໜ້າຝົນເນາະ ຍັງຕ້ອງນ້ຳໄຫຼນິ່ງໆ ສັກປະມານສັກ ກືອບເດືອນໜຶ່ງພຸ້ນແຫຼະເນາະ ນ້ຳໄຫຼນິ່ງ ແລ້ວກໍຈຶ່ງຊິອັນຫາຍເຊົາ ນ້ຳກໍຊິກາຍເປັນນ້ຳໃສ. ດຽວຮອດມື້ນັ້ນ ດຽວທາງບ່າວເຜິ້ງເນາະ ແລະທີມງານຊິພາກັນມາອັບເດດໃຫ້ເບິ່ງເນາະ. ເຮົາຍັງຊິຢູ່ກັນອີກດົນຢູ່ທາງບ້ານໜອງຫົວພຸ້ນນີ້ເນາະ. ເປີດບ່ວງສວງຊາມເນາະ. ເອົາ ປຶບ ອໍ ດູບ່ວງເນາະ. ໄປທາງໃດ? ໃຫ້ອ້າຍຫິ້ວຊ່ອຍບໍ່ ຕິບເຂົ້າມາ ເອົາຕິບເຂົ້າມານ້ອງມາ. ລົງທາງນີ້ບໍ່? ເດີກ່ອນເດີ ມາລົງກ່ອນເດີ. ອ້າຍຕົກບໍ່ເປັນຫຍັງ ເຈົ້າຢ່າຕົກເດ້. ຮຶບ ເອົາ ມານ້ອງມາ ຄ່ອຍໄດ້ ຄ່ອຍໄດ້. ແມ່ນາງກະໂຕກບິນໄມ່ເອົານະ. ເອົາ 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 ມາແລ້ວພີ່ນ້ອງເນາະ. ມາແລ້ວ ນີ້ບໍ່ ຝີມືນະ ຕຳເອງອີ່ຫຼີບໍ່? ປາໂທ້ ນ້ອງຫົວເພິ່ນຕຳເອງ. ໃຊ້ສະປີ້ງໄກ່ ຍັງອຸ່ນຢູ່ ເພິ່ນຍັງກະເຕົາຢູ່ເນາະ. ເອົາ ຕ້ອງຄອຍຖ້າຈັກໜ່ອຍເນາະ. ອ່ະ ເບິ່ງພີ່ນ້ອງເນາະ. ເນາະ ພີ່ນ້ອງເນາະ ທີມງານເຮົາກຳລັງໄລ່ກັນເຂົ້າມາເນາະ ທາງອາຈານລາວເພິ່ນ. ໂດຍ ສະບາຍດີເນາະ ຂຶ້ນມາພ້ອມທາງບ່າວໄລ ທາງອາຈານລາວເພິ່ນກໍໄດ້ເນາະ. ໂດຍ ມາພ້ອມກັນ. ໂອ້ຍ ເອົາ ເອົາ ເອົາເນາະ ເປັນຈັ່ງໃດຂີ່ລົດຈັກ? ໂອ້ຍ ອາກາດດີບໍ່ໃຫ້ເວົ້າ ເຈັບກົ້ນແລ້ວ. ເຈັບກົ້ນບໍ່ໃຫ້ເວົ້າແລ້ວ. ຝົນຕົກ ຝົນຕົກເປັນບ່ອນໃດ ເປັນຊ່ວງ ເປັນຊ່ວງ ຝົນກໍໄດ້ ຢູ່ເມືອງພີນ ໂດຍ ຢູ່ເມືອງພີນ. ທາງອັນຂ້ອຍແຈ້ງບອກບ່າວໄລແລ້ວ ໂທບອກເພິ່ນ ໂອ້ຍ ຝົນຕົກເດີວ່າ ຢູ່ເມືອງພີນວ່າ. ແມ່ນ ຕົກ. ໄປພໍ້ກັນໄດ້ໃສກັບບ່າວໄລອາຈານ? ພໍ້ກັນຢູ່ນີ້ ເຊໂປນນີ້ແຫຼະ. ໂດຍ ເພາະວ່າຕອນນັ້ນ ເຈົ້າແລ່ນຂຶ້ນມາກ່ອນບໍ່? ບໍ່ ຕອນນັ້ນຂ້ອຍ ເພິ່ນໂທຫາຂ້ອຍ ຂ້ອຍກຳລັງ ໂດຍ ຂັບລົດມາຢູ່ ກິນເຂົ້າ ໂດຍ ແລ້ວກັບປະທານ ອັນຢູ່ທາງແວ່ອັນຫຍັງເດ້ ໝ່ອງບ້ານເຫຼົ່າເດ້. ບ້ານເຫຼົ່າ ທາງແວ່ບ້ານເຫຼົ່າເດ້ ຮ້ານເຝີເດ້ ເຄີຍກິນບໍ່? ບ້ານເຫຼົ່າໃສນະ ທາງເຊໂນເຮົາພຸ້ນບໍ່? ເອົາ ໝ່ອງ ແມ່ນ ໝ່ອງເຊໂນອະ. ໂອ້ ແວ່ກິນເຂົ້າຢູ່ຫັ້ນ ໂດຍ ແລ້ວກໍອອກມາ ແລ້ວກໍບໍ່ໄດ້ຮັບສາຍບ່າວໄລເລີຍບາດນີ້. ບ່າວໄລວ່າຈັກໄປທາງໃດ ບາດນີ້ເພິ່ນແລງໆນັດກັບເພິ່ນຢູ່ພະລານເດ້. ໂດຍ ວ່າຖ້າຂ້ອຍຢູ່ພະລານເດີ ບອກເພິ່ນ ແລ້ວເພິ່ນວ່າ ເພິ່ນໂທຫາຂ້ອຍກໍບໍ່ຮັບສາຍ ເພາະວ່າຕອນນັ້ນອອກຈາກກິນເຂົ້າຢູ່ນັ້ນ ແລ້ວກໍບໍ່ໄດ້ຮັບເພິ່ນເລີຍ ແລ້ວມາຮອດພະລານ ແລ້ວກໍມາເປີດເບິ່ງໂທລະສັບ ເອົ້າ ບ່າວໄລໂທມາເປັນຕາໄດ້ສາຍ ຢູ່ໃສ ຢູ່ໃສ ເຈົ້າແລ່ນກ່ອນຂ້ອຍລະບໍ່ ເພິ່ນວ່າ ແລ້ວຂ້ອຍຍັງຕາມຫຼັງ ເພິ່ນກໍໂທຕົງມາພີ້ເລີຍ ເພິ່ນວ່າ ເອົ້າ ຢູ່ໃສ ເພິ່ນວ່າເນາະ ເອົ້າ ແລ້ວຢູ່ເມືອງພີນເດີ ເຫັນອາຈານລາວບໍ່ ເອົ້າ ຄືວ່າເພິ່ນນັ່ງກິນເຂົ້າກັບອັນປະທານປ້ອງຢູ່ເນາະ. ກິນເຂົ້າຢູ່ກັບປະທານປ້ອງເພິ່ນເນາະ ທາງອາຈານລາວກໍໄດ້ ແຍກກັນຢູ່ຫັ້ນແຫຼະ ແຍກກັບ ບ້ານເຫຼົ່າເລີຍບໍ່? ຢູ່ ບໍ່ ແຍກກັນຢູ່ພະລານ ເພິ່ນຊິເຂົ້າໄປບ້ານ ໂດຍ ບ້ານເທີບ. ໂດຍ ເພິ່ນຊິເຂົ້າໄປຫານ້ອງພອນນ້ອງພັນ ມາຮອບນັ້ນກໍບໍ່ໄດ້ຢູ່ຊ້ຳ ບ່າວເຜິ້ງກໍໄດ້ພີ່ນ້ອງເນາະ. ຂຶ້ນມາກຳລັງຊິພາກັນຫຼັບກັນນອນໜ້ອຍໜຶ່ງ ວ່າທາງເມຍໂທມາວ່າລູກເປັນໄຂ້ ລິ້ວກັບເມືອອີກ ບໍ່ແມ່ນງ່າຍພີ່ນ້ອງເນາະ. ມື້ນັ້ນລະຫວາ ມື້ທີ່ວ່າເຈົ້າອັນນັດກັບຊຸມຂ້ອຍຫະ ຄ່ຳໆເຈົ້າຕີກັບຫະແມ່ນບໍ່? ໂດຍ ມື້ນັ້ນນະ ມື້ນັ້ນບໍ່? ໂດຍ ເຫັນທາງອາຈານລາວກັບອັນທີມງານນັ່ງຢູ່ເຮືອນບ່າວຕຽງຫັ້ນນະ ຫຼາຍຢູ່ເນາະ. ແມ່ນໆ ເລີຍບໍ່ໄດ້ແວະຊະ ພີ່ນ້ອງເນາະ ກໍເລີຍຟ້າວເມືອເຮືອນເລີຍເນາະ ເພາະວ່າລູກງໍແງ ລູກໄຫ້ ເພິ່ນເປັນໄຂ້ບໍ່ສະບາຍ ໄຂ້ແດ່ແລ້ວດຽວນີ້ເນາະ. ເອົາ ກິນເຂົ້າບໍ່ໄລ ໂດຍເນາະ. ໂອ້ຍເນາະ ສະບາຍດີ ສະບາຍດີຈ້າເນາະ ທາງບ່າວໄລສາຍລຸຍເພິ່ນ. ໂອ້ ຫຼໍ່ເນາະ. ຫຼໍ່ບໍ່? ເຈົ້າກໍຫຼໍ່ຄືກັນເດ້. ເດັບເປັນເດັບ ໜ້າເດັບເຂົ້າ ເດັບເຂົ້າ ເມືອບ້ານນ້ຳໜັກລົດລົງ. ນ້ຳໜັກລົດບໍ່? ຂ້ອຍມີເພີ່ມເອົາ ເພີ່ມເອົາດຽວນີ້. ມາແບ່ງກັນກ່ອນນີ້ເນາະ. ໂດຍ ແບ່ງໄດ້ຊິແບ່ງຢູ່. ໂອ້ຍ ສະບາຍດີ ເອົາຈັກອັນ ສະບາຍດີ 10 ໂລນີ້ ໄກ່ ສະບາຍດີຄືໜຶ່ງພີ່ນ້ອງ ໄກ່ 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 ໄດ້ 40-50 ໂຕ ພຸ້ນແຫຼະ. ຕູ້ ຄືວ່າໄດ້ຍິນຂ່າວວ່າມີອັນໄກ່ມາໃຫ້ນ້ອງເພິ່ນບໍ່? ກະມີງົບຢູ່ອັນລ້ານປາຍ. ໂອ້ ທີແລກວ່າຊິໃຫ້ເພິ່ນເຮັດ 10 ປາຍໂຕເດ້ ແບບ 10 ປາຍໂຕພຸ້ນແຫຼະນີ້ເນາະ. ນ້ອຍໆຫັ້ນນະ ແຕ່ວ່າອັນນີ້ເພິ່ນເຮັດໃຫຍ່ເກີນ ສັງກະສີລະດັບ 12 ຟຸດພຸ້ນແຫຼະນີ້ເນາະ. ຢາກໃຫ້ເພິ່ນຫຍັບເຂົ້າມາຈັກເຫຼືອຈັກ 8 ຟຸດຫັ້ນນະ. ໂອ້ ມັນໃຫຍ່ ມັນກວ້າງເກີນນະ. ຍາວ ສັງກະສີກໍຊິເອົາມາຍາກອີກ. ແມ່ນໆ ໂອ້ ໂດຍໆ ເນາະ ເອົາຂະຫຍັບເຂົ້າໄປອີກວ່າຊັ້ນຊະ. ແມ່ນ ໃຫ້ເພິ່ນຂະຫຍັບເຂົ້າອີກຫັ້ນນະ ເພາະວ່າມັນໃຫຍ່ເກີນ ນັ້ນ ເຮັດຄອກໄກ່ແລ້ວ ບັດບໍ່ມີເງິນຊື້ໄກ່ເດ້. ວ້າວເນາະ ຊິໄດ້ຊື້ແຕ່ສັງກະສີນີ້ແລ້ວເນາະ. ຊິໄດ້ຊື້ແຕ່ສັງກະສີກັບແນວອ້ອມນີ້ແລ້ວວ່າ. ໂດຍໆ ໂອ້ ກໍຖືວ່າດີເດ້ພີ່ນ້ອງເນາະ ຄືວ່າຜົນລະໝາກແບບໄລຍະຍາວ. ເອົ້າ ມາແລ້ວພຸ້ນ. ສີເກົ່າບໍ່ມີບໍ່? ໂຕ ປີ້ງໄກ່ເດີນທາງໄກ ໄກ່ເຊໂນບໍ່ເຮີ້ຍ? ໂດຍ ໂອ້ ມາຝາກລາວ ມາກິນເອງ ຄັກແທ້ ນີ້ເນາະ. ໂອ້ຍເນາະ ເອົາທາງຕູ້ແມ່ເພິ່ນເອົາໄວ້ກິນໄດ້ບໍ່? ເພິ່ນເອົາໄວ້ຢູ່ບໍ່ປີ້ງໄກ່ນີ້? ເນາະ. ໄປ ຂ້ອຍບຸນຊິຂໍອະນຸຍາດຈົບຄລິບກ່ອນນະຊະ. ໂດຍ ໂດຍ ໂດຍ. ກິນເຂົ້າບໍ່ທັນເພິ່ນໄດ້ຈັກໜ້ອຍພີ່ນ້ອງ. ຄຳໃຫຍ່ບໍ່ໄດ້ເລີຍເນາະ. ເນາະ ບໍ່ເປັນຫຍັງ ຄຳນ້ອຍຄຳໃຫຍ່ກະໃສ່ໄປເລີຍພີ່ນ້ອງເນາະ. ເອົາຊີມເບິ່ງດູ ບ່າວບຸນ ຊື້ມາເອງທີ່ມັນບູດບໍ່ຈັກຫັ້ນຈັກຄຳ. ຂອງບ້ານເພິ່ນມາເນາະ ເນາະ ມາກິນໂລດນີ້. ລໍຖ້າເພິ່ນກ່ອນຊັ້ນ ເນາະ ກິນເຂົ້າກິນໃສ່ຈັ່ງໃດເນາະ ເອົາເພິ່ນກິນກ່ອນພີ່ນ້ອງ. ນ້ອງຫົວເອີຍ ເນາະ ພີ່ນ້ອງ ກິນເຂົ້າ ເພິ່ນກິນເຂົ້າກິນນ້ຳກ່ອນ. ເອົາ ອະນຸຍາດຕັ້ງກ້ອງໄວ້ຈັກໜ້ອຍໜຶ່ງເນາະ. ເອົາ ມັນເຄີຍ ເອົາ ຫຍັບເຂົ້າໄປອາຈານເຈົ້າ ດຽວອັນຂ້ອຍຊິຢູ່ນອກໆດອກຂ້ອຍ. ເອົ້າ ຄຸມບໍ່? ຄຸມ ຮ່ວມພາ ໂດຍ ພາຮ່ວມຕ້ອນ ຢາມສອນຮ່ວມໃສ່ ເພິ່ນວ່າ ພີ່ນ້ອງເອີຍ. ໂອ້ ເນາະ ມີອີກແບບໜຶ່ງເດ້ອັນລຸງ ກິນເຂົ້າຮ່ວມພາ ກິນປາຮ່ວມຫຼີ ກິນກ້ວຍຮ່ວມຫວີເດີເນາະ. ອ່ະ ຫຼາຍຄົນກໍຫຼາຍເວົ້າ ພີ່ນ້ອງເນາະ. ເອົາ ມາ ມານ້ອງ ອັນຕະກູ້ ຕະກູ້ ກູ້ຈະໂດຍ ຕະກູ້ຈະໂດຍ. ລ້າງແລ້ວ ລ້າງແລ້ວ ຫຼາຍພີ່ນ້ອງເອີຍເນາະ. ບໍ່ ເຂົ້າເພິ່ນນັ້ນ ເຂົ້າເພິ່ນໜຶ້ງຄືອ່ອນເນາະ. ຂ້ອຍເອົາເມືອ ບັດຂ້ອຍເອົາເມືອໜຶ້ງຄືແຂງ. ແມ່ນ ຄືກັນ. ລາວມີແນວໃດກໍເນາະ ມີສູດເພິ່ນນານີ້ເນາະ ມີເຄັດລັບນານີ້ ເຂົ້າບ້ານເພິ່ນນີ້ກໍໄດ້. ນີ້ອ່ອນໆນີ້ເຫັນບໍ່? ບັດເຮົາໜຶ້ງບັດຄືວ່າແຂງ. ບໍ່ແມ່ນໜຶ້ງເທື່ອທີສອງບໍ່ນ້ອງອັນນີ້? ເທື່ອແລກເລີຍ. ເຂົ້າໃໝ່ບໍ່ນີ້? ແຕ່ວ່າລາວໜຶ້ງຄືອ່ອນ ບໍ່ຄ່ອຍໜຶ້ງ ມື້ເຊົ້ານີ້ແຂງເດ້. ມາ ມາ ບ່າວໄລ ໂດຍ ໂດຍ. ເອົາ ບ່າວໄລຂຶ້ນ ຂຶ້ນ ເຂົ້າໄປໃກ້ໆເດ້. ຊິມກ່ອນ ຊິມກ່ອນ ໝາກແຕງ. ດຽວໃຫ້ນ້ອງເພິ່ນ ຕຳເອງ ມານີ້ ແຊບເອງ ອີ່ມແລ້ວມານີ້. ເອົາ ນີ້ກໍໄກ່ຂອງບ່າວຈັນເອງນະ ໃຫ້ພີ່ນ້ອງ ແຕ່ວ່າກິນນຳນ້ອງເພິ່ນຄືເກົ່າ ເນາະ. ເອົາໃຫຍ່ເລີຍເນາະ. ອ້າວ ຕຳເອງວ່າບໍ່ແຊບ. ແຊບ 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 ແຊບລະບາດນີ້. ຕາແອມ ຕາແອມ ປາລຸງກ່ອນ ສະບາຍດີ ສະບາຍດີ ມາເດີພີ່ນ້ອງເອີຍ ເຂົ້າກັນເດີ ສະບາຍດີເຈົ້າ. ແອມ ແອມ ສະບາຍດີພີ່ນ້ອງເອີຍ. ສະບາຍລະ ສະບາຍລະພີ່ນ້ອງເອີຍ ແຊບຫຼາຍໂພດ ສອງມືລະ ສອງມືເນາະ. ເຈົ້າຫຍັງໃສ່ອີກ? ຮະ ໃສ່ແລ້ວ. ຂ້ອຍຄືຮູ້ສຶກວ່າຫວານລວຍໆເຂົ້າແລ້ວບາດນີ້ເນາະ. ຊິໄດ້ລາປ້າລາລຸງກັນແລ້ວນີ້ ບ່າວໄລເຂົ້າມາແລ້ວເນາະ. ເຂົ້າກັນລາເນາະ. ນ້ອຍເນາະ ເຈົ້າແຮ່ງສົດຄຳໃຫຍ່ຊ້ຳ ຍ່າງບໍ່ທັນເລີຍຂ້ອຍ. ເດີ ເດີ ຊິມຕຳໝາກແຕງ. ບ້ານເຈົ້າໝາກແຕງເອີ້ນແນວໃດເນາະ? ຮະ? ໄກ່ ອາໄກ່ເດີ ອາໄກ່ ໄກ່ ໄກ່ ໄກ່ເດີ ນັ່ງ ໄກ່ ໄກ່ເດີ ເດີ ພີ່ນ້ອງເດີເນາະ. ເວົ້າຜິດເວົ້າຖືກຂໍໂທດເຂົ້າໄປ. ເຂົ້າໃໝ່ບໍ່ນີ້? ມາເຮົາ ລາວເອົາໃຫ້ເຮົາເມືອ ມັນ ແອມ ແອມ ແອມ. ເປັນນຳເຮົາໜຶ້ງຊ້າໜຶ້ງໄວບໍ່ເນາະ? ໜຶ້ງເຫິງໜຶ້ງຊ້າບໍ່? ແຕ່ວ່າລາວອຸ່ນເຂົ້າເຢັນຈັກ. ແມ່ນບໍ່? ບໍ່ ລາວວ່າ ເຂົ້າໃໝ່ໆແລ້ວບັດນີ້ບໍ່ໄດ້ມີເຂົ້າເຢັນບໍ່? ເຂົ້າເຢັນ. ເຂົ້າເພິ່ນນ້ອງເພິ່ນນິ້ມໆເດ້ພີ່ນ້ອງເນາະ ແຕ່ວ່າເຮົາເມືອໜຶ້ງຢາກແຂງໜ້ອຍໜຶ່ງ. ບໍ່ແມ່ນທີ່ເປັນທີ່ເຂົ້າເດ້ພີ່ນ້ອງ ເປັນນຳຄົນໜຶ້ງເນາະ ແຕ່ກຳມະວິທີບໍ່ຄືກັນ. ເດີ ພີ່ນ້ອງເດີ ກິນເຂົ້ານຳກັນ. ໂດຍ ໂດຍ ໂດຍ. ເອົາເຮີ້ຍ ແຈ່ວນີ້. ເອົາ ມື້ນີ້ກະມາຝາກທ້ອງຝາກໄສ້ຢູ່ເຮືອນຊານບ້ານຊ່ອງນ້ອງຫ້ວຍຄືເກົ່າພີ່ນ້ອງເນາະ. ເຂົ້າເພິ່ນນັ້ນໄດ້ຫົກສອບປີໜຶ່ງ ຕັ້ງແຕ່ທີມງານເຮົາມານີ້ເບິດໄປແລ້ວສອງສອບ. ມື້ອື່ນນ້ອງໃຫ້ມີແນວມາກໍ່ສ້າງນະ. ມີ ໂດຍ ໂດຍ ເຂົ້າມາແລ້ວຂ້ອຍມື້ອື່ນ ມື້ອື່ນນີ້ແຫຼະພີ່ນ້ອງເນາະ ຊິສັ່ງອຸປະກອນເນາະ ວ່າຊິສັ່ງຫຍັງກ່ອນ ຊິສັ່ງຫຍັງແດ່ກະ ນີ້ໂລດ. ຍຸງໃສ່ໜ້າຜາກອາຈານແລ້ວ ກິນເຂົ້າແລ້ວຊື່ຈະ ແລ້ວ ປັບ ໂອ້ ຮຽບຮ້ອຍ ກອງກົ້ນຂີ້ກົບໂດບ. ຊີ້ນງົວ ເຮັດແມ່ນຊອຍຈຸ. ຊອຍຈຸ ອໍ ຊີ້ນງົວມາເລີຍເຮີ້ຍ. ໂອ້ໂຫ ຊີ້ນງົວບັດນີ້ ຊີ້ນງົວມັນຈະແຊບບໍ່? ຊອຍຈຸບໍ່ລະວະ? ຊອຍຈຸ. ບໍ່ໄຫວ ຊອຍຈຸນີ້. ມາ ມາ. ໂອ້ ເອົາໄວ້ກິນເລີຍ. ໄວ້ກິນເນາະ. ໄປຊອຍເຮັດບໍ່ເປັນ. ພູດເທົ່າໃດນີ້? ແສນໜຶ່ງ. ແສນໜຶ່ງ. ແສນ. ເອະ. ເຊະ ເຊະ ເຊະງົວ ຕະແກງ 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 ຮຶບ ອຸ້ຍ. ບໍ່ເປັນຫຍັງ. ກະດູກຫຼັງລາວຂູດຊື່ໆ ສຽງໜັງລາວຂູດ. ເອົານີ້ແຫຼະນ້ອງເອີຍເນາະ ພໍແລ້ວ ເອົາໄວ້ໃຫ້ທາງອັນແມ່ເພິ່ນກິນເນາະ. ເອົ້າ ຕອນທີສອງ ຕອນບັກໃຫຍ່ ບ່າວເຜິ້ງກໍໄດ້ ມາທາງນີ້ຫິວເຂົ້າຫິວນ້ຳ ຢູ່ເຮືອນມື້ລະເທື່ອ ກະທັງຍາກພີ່ນ້ອງເອີຍເນາະ. ໂດຍ ນ້ຳໜັກລົດລົງ 4 ໂລ. ໃຊ່ເນາະ ເຈົ້າເນາະ. ໂດຍ. ຈ່ອຍລົງເນາະ. ຈ່ອຍລົງເລີຍ. ກິນເຂົ້ານີ້. ເຫັນນ້ອງງົວແບບນີ້ເນາະ. ສີ່ກະສອບພີ່ນ້ອງເອີຍ. ເຂົ້າເວີຍ. ໂດຍ ເຂົ້າປຽກ ບວກຄົນພ້ອມເນາະ. ແບບລົງມາ ຈົມແຖວນັ້ນກໍແມ່ນງ່າຍນະ. ພາດເຈີ ພາດເຈີລົງມາ. ເອົ້າ ສຳລັບຄລິບນີ້ທາງບ່າວເຜິ້ງກະ ແລະກະທີມງານຊິຂໍຕົວລ່ຳລາກ່ອນພີ່ນ້ອງເນາະ ຄຳໃຫຍ່ໆກ່ອນບາດນີ້ເນາະ. ເອົາ ເອົາເນາະ ໂດຍ ສະບາຍດີເຈົ້າ. ເອົາ ໄປແລ້ວນ້ອງຫົວ ສະບາຍດີເຈົ້າເນາະ ເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັນຄລິບໜ້າແລ້ວກັນພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວ ຕອນແລງໆ ພີ່ນ້ອງເນາະ. ສະບາຍດີເຈົ້າ.